ຕຳຫຼວດໄອສ໌ຈັບແມ່ເພິ່ນໄປ. ບັດນີ້ຊາວບ້ານກໍອອກມາຮຸມເດ້ພີ່ນ້ອງ, ຊາວບ້ານຄຸມບ້ານແຖວນັ້ນ ລະຫວ່າງ 25 ຄົນທີ່ເຂົາເຈົ້າອອກມາຖ່າຍວິດີໂອ ແລ້ວກໍບອກວ່າມີອັນໜັງສື ເຮລໂລ ເຮລໂລ ສະບາຍດີທຸກຄົນ. ມື້ນີ້ບໍ່ມີແມ່ບ້ານຢູ່ທາງຂ້າງເດີພີ່ນ້ອງເຮົາ, ບໍ່ມີໃຜມາຍາດເຮົາເວົ້າແລ້ວມື້ນີ້. ເຈີ ອຸນນີ ເທັກຊັສເນາະພີ່ນ້ອງ. ມື້ນີ້ເຮົາຊິມານຳສະເໜີອັນວິດີໂອຕົວໜຶ່ງທີ່ມັນເກີດຂຶ້ນຢູ່ລັດແມສຊາຈູເຊັດ. ວິດີໂອຕົວນີ້ມັນຈະຮຸນແຮງໜ້ອຍໜຶ່ງພີ່ນ້ອງ ທີ່ຕຳຫຼວດໄອສ໌ໄປຈັບເອົາຄອບຄົວນີ້. ກ່ອນອື່ນເຮົາຊິໄປເບິ່ງ ເຮົາກໍຂໍຂອບໃຈນຳ FC ທີ່ສົ່ງ Super Thanks ມາໃຫ້ເຮົາທຸກໆຄລິບພີ່ນ້ອງ. ກໍຂອບໃຈເດີ. ຫວັງວ່າເພິ່ນກຳລັງເບິ່ງວິດີໂອເຮົາຢູ່ຕອນນີ້. ເລື່ອງລາວມັນເກີດຂຶ້ນເນາະພີ່ນ້ອງເນາະ, ກະມີສອງນ້ອງເອື້ອຍກັບເດັກນ້ອຍຜູ້ໜຶ່ງອາຍຸ 3 ເດືອນ, ຜູ້ເອື້ອຍ 21 ປີ ແລ້ວກໍຜູ້ນ້ອງ 17 ປີ ກຳລັງຈະຂີ່ລົດອອກຈາກຄຸ້ມບ້ານເນາະ, ບ້ານເພິ່ນຫັ້ນລະ. ກໍເລີຍໄປເຈີຕຳຫຼວດໄອສ໌ ຕຳຫຼວດໄອສ໌ກໍຈອດເພິ່ນ ວ່າຂົ່ມຂູ່ວ່າຊິໄປຈັບເອົາເອື້ອຍຜູ້ 21 ປີ. ຕຳຫຼວດກໍເລີຍບອກວ່າຕ້ອງເອົາເດັກນ້ອຍອາຍຸ 3 ເດືອນນີ້ເອົາໃຫ້ຄົນອື່ນ. ກໍພໍດີຜູ້ນ້ອງກໍໂທໄປຫາຜູ້ຢູ່ໃນເຮືອນ ວ່າອອກມາເອົາຫຼານນ້ອຍແດ່ ເພາະວ່າເອື້ອຍເພິ່ນຖືກກັນນາ ຊິຖືກຕຳຫຼວດຈັບ. ຜູ້ນັ້ນກໍເລີຍອອກມາ ອອກມາກໍເລີຍຕຳຫຼວດພວກໄອສ໌ກໍເລີຍຫັນໜ້າໄປຈັບເອົາຜູ້ທີ່ອອກມາຈາກບ້ານຫັ້ນ. ກໍເລີຍຄຸມເອົາເປັນແມ່ ຮູ້ຍິນວ່າເຂົາເຈົ້າຮ້ອງເປັນແມ່ເນາະ, ເປັນແມ່ກໍຄຸມເປັນແມ່ ຊິຂຶ້ນລົດຕຳຫຼວດໄອສ໌. ຜູ້ອັນນ່າ ຜູ້ນ້ອງສາວ 17 ປີ ອຸ້ມເດັກນ້ອຍຢູ່ເນາະ ກໍຮ້ອງ ຮ້ອງແບບ ຢ່າເອົາແມ່ຂ້ອຍໄປ ຈັ່ງຊັ້ນຈັ່ງຊີ້ນັ້ນລະ. ແລ້ວກໍອີກຜູ້ 21 ປີກໍແບບພະຍາຍາມກີດກັ້ນ ກີດກັ້ນບໍ່ໃຫ້ອັນນ່າ ຕຳຫຼວດໄອສ໌ຈັບແມ່ເພິ່ນໄປ. ບັດນີ້ຊາວບ້ານກໍອອກມາຮຸມເດ້ພີ່ນ້ອງ, ຊາວບ້ານຄຸມບ້ານແຖວນັ້ນ ລະຫວ່າງ 25 ຄົນທີ່ເຂົາເຈົ້າອອກມາຖ່າຍວິດີໂອ ແລ້ວກໍບອກວ່າມີອັນນ່າ ໜັງສືອັນທີ່ຈັບບໍ່ ແຈ້ງຈັບບໍ່ ຕຳຫຼວດກໍບໍ່ສົນ ໄອສ໌ກໍບໍ່ສົນ ເຂົາເຈົ້າບໍ່ສົນ ແລ້ວເຂົາເຈົ້າມີແຕ່ຄຸມໂຕ ພະຍາຍາມຄຸມໂຕຜູ້ເປັນແມ່ທີ່ເອົາ ຊິຂຶ້ນລົດຫັ້ນນະ. ກັບສຳລັບເອື້ອຍເພິ່ນນີ້ ເຂົາເຈົ້າບໍ່ສົນໃຈເລີຍ ເພາະວ່າເຂົາເຈົ້າສົນໃຈເປົ້າໝາຍ ເຂົາເຈົ້າຊິໄປຈັບເອົາຜູ້ເປັນແມ່ຫັ້ນ ເພາະວ່າລາວເຂົ້າມາຜິດກົດໝາຍ ເຂົາຊິເຂົ້າມາສະຫະລັດອາເມລິກາເນາະ. ເຂົາແບບວ່າ ເຂົາເຈົ້າມີຊື່ລາຍຊື່ແລ້ວ ເຂົາເຈົ້າຮູ້ແລ້ວວ່າແມ່ນຜູ້ໃດ ເປົ້າໝາຍຜູ້ໃດ ເຂົາເຈົ້າຊິຈັບຫັ້ນນະ. ກໍເລີຍພະຍາຍາມຄວບຄຸມໄປ ຜູ້ເປັນນ້ອງນີ້ກໍຮ້ອງໂວຍວາຍຈັ່ງຊັ້ນຈັ່ງຊີ້ ໂອ້ຍ ແບບວ່າເກີດຄວາມວຸ່ນວາຍຂຶ້ນ ແລ້ວກໍມີຕຳຫຼວດປະຈຳບ້ານເນາະ ປະຈຳເມືອງເພິ່ນ ແລ້ວກໍມາຊ່ອຍເບິ່ງຄວາມສະຫງົບ ຄຸມບ້ານແຖວນັ້ນແຫຼະ. ແລ້ວກໍເກີດເຫດວຸ່ນວາຍຮຸນແຮງພີ່ນ້ອງ ກໍເລີຍຄືອັນນ່າ ເອົາເດັກນ້ອຍ ອຸ້ມເດັກນ້ອຍໄປຕັນໜ້າລົດຂອງພວກອັນຕຳຫຼວດໄອສ໌ ພະຍາຍາມບໍ່ຢາກໃຫ້ເພິ່ນເຂົ້າໄປນະ. ອັນນີ້ກໍມັນອັນຕະລາຍພີ່ນ້ອງ. ບັດສຸດທ້າຍມາກໍເລີຍ ສອງນ້ອງເອື້ອຍນີ້ກໍເລີຍຖືກຈັບພີ່ນ້ອງ ຖືກຈັບ ເພາະວ່າມີຄວາມຜິດທີ່ເອົາເດັກນ້ອຍໄປຕັນໜ້າ ມັນຄວາມອັນຕະລາຍຂອງລົດຂອງໄອສ໌. ເຮົາບໍ່ເວົ້າຫຼາຍ ເຮົາໄປເບິ່ງວິດີໂອນຳຊະກ່ອນລະ ບັດນັ້ນເຮົາກໍແບບ ເຂົາເຈົ້າກໍມາຮຸນແຮງແດ່ໜ້ອຍໜຶ່ງພີ່ນ້ອງ. You do not have a warrant! warrant! No warrant! You do not have a warrant! You do not have a warrant! Move out the vehicle. Move out the vehicle. How are you gonna walk out of warrantless Ma'am, stop. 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 Stop right there. There is no warrant! Y seguimos pidiéndole que nos las enseñaran y nadie. Back away. Counselor, absolutely not. Absolutely not. $17,000 for requests for ICE today. The officers coming to Eureka Street. They're gonna come down to 27th Street side. Keep clear. ໂອເຄເນາະ ຫວັງວ່າທຸກຄົນກະເບິ່ງຫຼາຍມຸມເນາະພີ່ນ້ອງ ມຸມໃກ້ມຸມໄກທີ່ຕຳຫຼວດຈັບເນາະ. ກະສ່ວນຫຼາຍເຂົາເຈົ້າເຮັດແບບນີ້ ເຂົາເຈົ້າມາຈັບພວກອັນນ່າ illegal ເຂົ້າມາຜິດກົດໝາຍເດີພີ່ນ້ອງເດີ. ຄັນບໍ່ມີຜິດກົດໝາຍ ເຂົາເຈົ້າກໍບໍ່ຈັບ ມີເຫດມີຜົນຂອງເຂົາເຈົ້າ. ທຸກຄົນກະເບິ່ງກະຮຸນແຮງແດ່ເນາະພີ່ນ້ອງເນາະ. ບັດນີ້ເຮົາຊິອັນນ່າ ເວົ້າຍ້ອນຫຼັງກັບໜ້ອຍໜຶ່ງ ກ່ຽວກັບບັນຫາຄອບຄົວນີ້ ກ່ອນຊິເກີດຄວາມຮຸນແຮງແບບນີ້ເນາະພີ່ນ້ອງເນາະ. ກ່ອນຊິເກີດຂຶ້ນແບບນີ້ ພໍ່ຂອງເດັກນ້ອຍເພິ່ນໄປການແຕ່ເຊົ້າ ໄປການແຕ່ເຊົ້າ ກະເລີຍອັນນ່າ ເພິ່ນຂັບລົດໄປ ກະເລີຍມີລົດຄັນໜຶ່ງຕັດໜ້າເພິ່ນໂລດ. ເພິ່ນກໍບໍ່ພໍໃຈເນາະພີ່ນ້ອງເນາະ ບໍ່ພໍໃຈ ເພິ່ນກໍບີບແຕຣປີບໆ. ບາດນີ້ລົດທາງໜ້າກໍເລີຍຈອດ ຈອດກໍເລີຍອອກມາກໍເປັນຕຳຫຼວດພວກ ICE agent ຊ້ຳ ບາດນີ້ນະ ໂອ້ ເຈົ້າໜ້າທີ່ເນາະ ກໍເລີຍມີບັນຫາຂຶ້ນ ກໍເລີຍຈັບພໍ່ຂອງອາຍຸ 3 ເດືອນຫັ້ນໄປເຂົ້າຄຸກພີ່ນ້ອງ ຈັບປະຈຳຢູ່ຄຸກເລີຍ. ເຂົາເຈົ້າກໍເລີຍໄປເບິ່ງສືບປະຫວັດເນາະ ຄອບຄົວນີ້ຢູ່ໃສ ຈັ່ງຊັ້ນຈັ່ງຊີ້ຫັ້ນລະ ເຂົາເຈົ້າກໍເລີຍມີລິສອອກມາ ແບບມີຄົນ ກໍເລີຍຮູ້ວ່າມີຄົນ illegal ເຂົ້າມາຢູ່ໃນຄອບຄົວນີ້ ເຂົາເຈົ້າຢູ່ນຳກັນເດ້ພີ່ນ້ອງ ເຂົາເຈົ້າຢູ່ນຳເປັນຄອບຄົວທີ່ມາລັກລີ້ຢູ່ຫັ້ນລະ. ເຂົາເຈົ້າກໍເລີຍອັນນ່າ ມື້ຕໍ່ມາເຂົາເຈົ້າກໍເລີຍໄປດັກເອົາ ຊິໄປບ້ານເຂົາເຈົ້າຫັ້ນລະ ກໍເລີຍພໍດີເຫັນອັນນ່າ ສອງນາງເອື້ອຍນີ້ຂັບລົດອອກມາ ຂັບລົດອອກມາ ກໍເລີຍຖືກຈັງຫວະເຂົາເຈົ້າຢຸດເລີຍ ເຂົາເຈົ້າກໍຢຸດ ບາດນີ້ເຂົາເຈົ້າກໍຢຸດ ແລ້ວກໍເຂົາເຈົ້າ ເປົ້າໝາຍຂອງເຂົາເຈົ້ານັ້ນ ເຂົາເຈົ້າຊິໄປຈັບແມ່ຂອງສອງນາງເອື້ອຍນີ້ ເຂົາເຈົ້າບໍ່ໄດ້ມາຈັບອັນນ່າ ສອງນາງເອື້ອຍນີ້ ກໍເລີຍຫຼອກລໍ້ ແບບວ່າອາໄສ ແບບຂົ່ມຂູ່ວ່າຊິຈັບເອື້ອຍ ຊິຈັບເອື້ອຍ ຈັ່ງຊັ້ນຈັ່ງຊີ້ ກໍເລີຍ ລູກລາວກໍເລີຍໂທໄປຫາຜູ້ຢູ່ທາງໃນບ້ານ ຢູ່ໃກ້ໆຫັ້ນລະ ອອກມາ. ເພາະສະນັ້ນກໍເລີຍ ທຸກສິ່ງທຸກຢ່າງກໍເລີຍຫັນໄປຫາຜູ້ເປັນແມ່ພຸ້ນ ຜູ້ທີ່ອອກມາຈາກບ້ານ ອອກຈາກບ້ານແລ້ວກໍເລີຍ ສອງເອື້ອຍນີ້ເຂົາເຈົ້າກໍ ຕຳຫຼວດໄອສ໌ກໍບໍ່ສົນໃຈປານໃດ ກໍໄປຄວບຄຸມເອົາແມ່ເພິ່ນລະ ຄວບຄຸມຂຶ້ນລົດ ກໍເກີດເລື່ອງ ກໍເກີດບັນຫາໃຫຍ່ພີ່ນ້ອງເອີຍ. ກໍອັນນີ້ເຮົາກໍມາໃຫ້ເບິ່ງຕົວຢ່າງຊື່ໆ ແບບວ່າຕຳຫຼວດໄອສ໌ ເຂົາເຈົ້າໄປພໍ້ຢູ່ໃສ ເຂົາເຈົ້າກໍຈັບຮຸນແຮງແບບນີ້ ພີ່ນ້ອງ ເຂົາເຈົ້າກໍດຶງອອກຈາກລົດໂລດ ບໍ່ວ່າເຈົ້າຊິຢູ່ໄປນຳຄອບຄົວ ຫຼືວ່າໄປມີລູກມີຫຍັງຢູ່ ເຂົາເຈົ້າກໍບໍ່ສົນ. ບາງຄັ້ງເຂົາເຈົ້າກໍ ເຂົາເຈົ້າບໍ່ເປີດຕູ້ ເຂົາເຈົ້າກໍທຸບແວ່ນເຂົ້າໄປໂລດພີ່ນ້ອງ. Juan Mendez's wife, Mary Lou, says when ICE vehicles began following their vehicle on Monday and then surrounded them here on Tallman Street in New Bedford, she took out her phone and started recording. You can see an ICE agent using a large hammer to break the back passenger window of their car. Mary Lou says the agents were focused on her husband, Juan, but kept calling him Antonio. That's the name of another man who lives in their building. Thinking this is a case of mistaken identity, Juan called his attorney, who told him to stay in the car and not give the agents any information until she got there. Their attorney tells NBC 10 Boston that Juan is a Guatemalan immigrant who's undocumented but in the process of changing his immigration status and has no criminal record. Mary Lou is in the country on asylum. But instead of waiting for their lawyer, the ICE agent smashed the car window, broke into the vehicle, and dragged the couple. ກະທຸບແວ່ນເຂົ້າໄປ ກະຈັບລາກອອກມາ. ເຂົາເຈົ້າບໍ່ຈຳເປັນຊິໃຫ້ເບິ່ງວ່າໝາຍຈັບ ໝາຍຄົ້ນ ໜັງສືບໍ່ມີ. ເຂົາເຈົ້າກະມີໜ້າທີ່ດຽວວ່າເຂົາຊິຈັບຜູ້ນີ້ ເຂົາກະເປົ້າໝາຍ ເຂົາຈະເຂົ້າໄປຈັບໂລດ. ສະໄໝແຕ່ກີ້ວ່າ ໂອ້ ຕ້ອງມີໜັງສືໃຫ້ເບິ່ງ ໜັງສືມາຈາກສານໃຫ້ເບິ່ງວ່າໝາຍຈັບ ໝາຍຄົ້ນ. ດຽວນີ້ບໍ່ມີລະພີ່ນ້ອງ. ໜ້າທີ່ເຂົາເຈົ້າກະຈັບເອົາແຕ່ຄົນເຮັດຜິດກົດໝາຍ ແລ້ວກະກັບຈັບໄປຂັງໄວ້. ໂອເຄເນາະ ທຸກຄົນກະ ເຮົາກະຊິມາແຊເທົ່ານີ້ເດີພີ່ນ້ອງເດີ ວ່າວິດີໂອມັນເກີດຂຶ້ນກັບຢູ່ສະຫະລັດອາເມລິກາ ມັນເປັນແບບນີ້. ເຮົາກະຢາກມາໃຫ້ທຸກຄົນເບິ່ງ ແລ້ວກະເບິ່ງທີ່ເປັນເຕືອນສະຕິຂອງເຮົາຫັ້ນລະ ວ່າມັນຍັງເກີດຂຶ້ນຢູ່ໃນສະຫະລັດອາເມລິກາເນາະ ພີ່ນ້ອງເນາະ. ໂອເຄ ຂອບໃຈທີ່ຕິດຕາມເບິ່ງວິດີໂອຈົນຈົບ. ເຈີກັນຄລິບໜ້າເດີພີ່ນ້ອງ. ເອົາ ບາຍບາຍ.